ສະບາຍດີພີ່ນ້ອງປ້ອງປາຍທຸກທ່ານ, ມື້ນີ້ຕິເລັງຈະພາທຸກທ່ານມາຮູ້ຈັກກັບ 10 ເລື່ອງແທ້ທີ່ທ່ານອາດຍັງບໍ່ທັນຮູ້ກ່ຽວກັບວັດຖຸມະຫາມົງຄົນປູຊາສຸດໂຊຕິການລຸນບັນດານຊັບ, ຊຶ່ງຈະມີໜ້ອຍຄົນທີ່ຮູ້ຈັກວັດຖຸມົງຄົນລຸນນີ້, ເນື່ອງຈາກວັດຖຸມົງຄົນລຸນນີ້ສ້າງມາໄດ້ 5 ປີແລ້ວ. ຖ້າທຸກທ່ານພ້ອມກັນແລ້ວ, ໄປຮັບຟັງຮັບຊົມນຳກັນໄດ້ເລີຍ. ເລື່ອງທີໜຶ່ງ, ປູຊາສຸດໂຊຕິການເປັນລູກສິດຜູ້ສືບທອດວິຊາອາຄົມ ແລະ ຄວາມຮູ້ຕ່າງໆຈາກພະອາຈານໃຫຍ່ຊາຄຳແດງ ຍານະວຸດໂທ ວັດແກ້ງກຸງໂດຍກົງ. ໂດຍຈະມີສິດຜູ້ສືບທອດວິຊາອາຄົມລຸນດຽວກັນກໍຄື ພະອາຈານໃຫຍ່ຊາງວນ, ພະອາຈານໃຫຍ່ຊາໄສ ແລະ ປູຊາສຸດໂຊຕິການ. ເລື່ອງທີສອງ, ທີ່ມາທີ່ໄປໃນການຈັດສ້າງວັດຖຸມົງຄົນລຸນບັນດານຊັບ. ສືບເນື່ອງຈາກກາງປີ 2019 ທົ່ວໂລກຕ້ອງຕົກຢູ່ໃນພະວົງຂອງຄວາມຢ້ານກົວທີ່ສຸດ, ເພາະໃນເວລານັ້ນແມ່ນມີການແຜ່ລະບາດໂລກພະຍາດຊະນິດໃໝ່ ກໍຄືພະຍາດໂຄວິດ-19 ຊຶ່ງພະຍາດຊະນິດນີ້ໄດ້ຂ້າຊີວິດມວນມະນຸດຢ່າງມະຫາສານ, ໄດ້ສ້າງຄວາມວຸ່ນວາຍ ແລະ ສ້າງຄວາມເສຍຫາຍໃຫ້ໂລກນີ້ ຈົນບໍ່ສາມາດປະເມີນເປັນມູນຄ່າໄດ້. ແລະ ຍ້ອນເຫດການດັ່ງກ່າວນີ້ເອງ ຈຶ່ງເຮັດໃຫ້ຕິເລັງ ຜູ້ທີ່ມີຄວາມເຫຼື້ອມໃສສັດທາໃນປູຊາສຸດ ຕັດສິນໃຈຂໍອະນຸຍາດຈັດສ້າງວັດຖຸມົງຄົນປູຊາສຸດລຸນບັນດານຊັບ ສ້າງຂຶ້ນມາເພື່ອເປັນສິ່ງຍຶດໜຽວຈິດໃຈ, ເປັນເຄື່ອງເຕືອນສະຕິໃຫ້ລູກຫຼານເຮັດຄຸນງາມຄວາມດີ ແລະ ເປັນສິ່ງຈາລຶກຄຸນງາມຄວາມດີຂອງປູຊາສຸດ ໄວ້ໃຫ້ຄົນລຸນຫຼັງກາບໄຫວ້ສືບທອດຕໍ່ໄປ. ຊຶ່ງປູຊາສຸດກໍເມດຕາ ແລະ ເຫັນດີອະນຸຍາດໃຫ້ຈັດສ້າງວັດຖຸມົງຄົນລຸນນີ້. ເລື່ອງທີສາມ, ລຸນບັນດານຊັບຈັດສ້າງມີສອງພິມຄື ພິມເສມາໃຫຍ່ ແລະ ພິມເສມານ້ອຍ. ເລີ່ມຈັດສ້າງກາງປີ 2019 ແລະ ຈັດສ້າງສຳເລັດປີ 2020. ຄາດການວ່າໜ້າຈະເປັນຫຼຽນລຸນທີສາມຂອງປູຊາສຸດ, ແຕ່ຈະເປັນຫຼຽນລຸນແລກທີ່ມີໃບອະນຸຍາດຈັດສ້າງຊັດເຈນຈາກປູ ແລະ ລຸນບັນດານຊັບເປັນລຸນທີ່ປູເຕັມໃຈອະນຸຍາດໃຫ້ຈັດສ້າງ, ເພາະຕະຫຼອດເວລາປີປາຍທີ່ຈັດສ້າງວັດຖຸມົງຄົນລຸນນີ້, ທຸກຄັ້ງທີ່ເອົາຜົນງານໄປອັບເດດໃຫ້ປູເບິ່ງ, ປູຈະປາກົດຮອຍຍິ້ມທີ່ສຸດແສນມີຄວາມສຸກທຸກຄັ້ງ. ເລື່ອງທີສີ່, ລຸນບັນດານຊັບປຸກເສກສອງວາລະສຸດເຂັ້ມຂັງຄື ປຸກເສກວາລະແລກໂດຍປູຊາສຸດໂຊຕິການ ທີ່ສຳນັກດອນສຳໂຮງ ແລະ ປຸກເສກວາລະທີສອງ ຄືການປຸກເສກແບບສົມໂພດຕະຫຼອດທັງຄືນ ທີ່ວັດທຳມະນິມິດ ໂດຍໄດ້ຮັບຄວາມເມດຕາຈາກພະອາຈານໃຫຍ່ຫຼາຍອາດອົງ ເຊັ່ນ ພະອາຈານໃຫຍ່ສຸວັນ ຈັນທະລາດ, ພະອາຈານໃຫຍ່ຄຳຕູ້ ອິນທະວົງ, ພະອາຈານໃຫຍ່ບຸນຈອນ ແກ້ວສັນຕິໄຊ, ພະອາຈານໃຫຍ່ຄຳພັກ ພົມມະໄຊ, ພະອາຈານໃຫຍ່ບຸນສີ ຄຳສະຫວັດ, ພະອາຈານໃຫຍ່ບຸນເລີດ ຄັນທະທິໂລ, ພະອາຈານໄຂ ວັດຫຼວງ ແລະ ພະອາຈານອົງອື່ນໆອີກຫຼາຍອາດອົງ ທີ່ຮ່ວມປຸກເສກຫຼຽນລຸນນີ້. ເລື່ອງທີຫ້າ, ລາຍໄດ້ຈາກການຈັດສ້າງວັດຖຸມົງຄົນຄັ້ງນີ້ ແບ່ງອອກເປັນຫ້າພາກສ່ວນຄື ສ່ວນທີໜຶ່ງ ມອບໃຫ້ປູຊາສຸດ ເພື່ອໃຊ້ຈ່າຍໃນການຮັກສາສຸຂະພາບປູ. ສ່ວນທີສອງ ຊື້ອຸປະກອນເຄື່ອງໃຊ້ຫ້ອງການ ມອບໃຫ້ກັບນາຍບ້ານດອນສຳໂຮງ ເພື່ອສົ່ງເສີມ ແລະ ພັດທະນາບ້ານດອນສຳໂຮງໃຫ້ທັນສະໄໝຍິ່ງຂຶ້ນ. ສ່ວນທີສາມ ມອບປັດໄຈໃຫ້ພະອາຈານບຸນເລີດ ເຈົ້າອະທິການວັດທຳມະນິມິດ ເພື່ອໃຫ້ພະອາຈານນຳປັດໄຈໄປ ໄປສ້າງສາພັດທະນາວັດທຳມະນິມິດ. ສ່ວນທີສີ່ ມອບປັດໄຈໃຫ້ພະອາຈານຄຳພັກ ພົມມະໄຊ ເພື່ອສົມທົບທຶນຊື້ອຸປະກອນການແພດທີ່ຈຳເປັນ ມອບໃຫ້ໂຮງໝໍແຂວງຈຳປາສັກ. ສ່ວນທີຫ້າ ຊື້ອຸປະກອນການຮຽນ, ອຸປະກອນກິລາ ແລະ ຂະໜົມນົມເນີຍ ໄປແບ່ງປັນໃຫ້ນ້ອງໆນັກຮຽນຕາມຂອບເຂດຊົນນະບົດ. ເລື່ອງທີຫົກ ຕີເລັ່ງເປັນເຈົ້າຂອງຮູບຖ່າຍໃບນີ້ຂອງປູ່ຊາສຸດ. ຮູບໃບນີ້ຖ່າຍຕອນປູ່ອະນຸຍາດໃຫ້ຈັດສ້າງລຸ້ນບັນດານຊັບ. ປັດຈຸບັນຮູບໃບນີ້ກາຍເປັນຕົ້ນແບບວັດຖຸມົງຄົນຫຼາຍໆລຸ້ນຂອງປູ່ຊາສຸດ ແລະ ຈັດວ່າເປັນຮູບຖ່າຍທີ່ງາມທີ່ສຸດຂອງປູ່ເລີຍກໍວ່າໄດ້. ເລື່ອງທີເຈັດ ວັດຖຸມົງຄົນລຸ້ນບັນດານຊັບ ມີຄວາມສວຍງາມ ແລະ ຄ້າຍຄືປູ່ທີ່ສຸດ, ຊຶ່ງອັກຂະລະມະຫາຍັນສັກສິດແມ່ນປູ່ຊາສຸດເມດຕາມອບໃຫ້ນຳໄປໃຊ້ປະກອບໃສ່ໃນດ້ານຫຼັງຫຼຽນ ເພື່ອໃຫ້ວັດຖຸມົງຄົນລຸ້ນນີ້ມີຄວາມສັກສິດທີ່ສຸດ. ເລື່ອງທີແປດ ວັດຖຸມົງຄົນລຸ້ນນີ້ຈະມີໂຄດ ແລະ ມີເລກກຳກັບທຸກຫຼຽນ ເພື່ອໃຫ້ຍາກຕໍ່ການປອມແປງ. ເລື່ອງທີເກົ້າ ຫຼັງຈາກປຸກເສກວັດຖຸມົງຄົນສຳເລັດແລ້ວ ກໍເຮັດພິທີທຳລາຍແມ່ພິມ ແລ້ວນຳແມ່ພິມລຸ້ນບັນດານຊັບຖວາຍໃຫ້ປູ່ຊາສຸດ ເພື່ອບໍ່ໃຫ້ມີການຈັດສ້າງເພີ່ມຕື່ມ. ເລື່ອງທີ 10 ລຸ້ນບັນດານຊັບ ເປັນວັດຖຸມົງຄົນຄັ້ງແລກທີ່ຈັດສ້າງຂຶ້ນໂດຍຕີເລັ່ງດາວເຮືອງ. ແລະ ນີ້ກໍຄື 10 ເລື່ອງແທ້ທີ່ທ່ານອາດຍັງບໍ່ທັນຮູ້ ກ່ຽວກັບວັດຖຸມະຫາມົງຄົນຂອງປູ່ຊາສຸດລຸ້ນບັນດານຊັບ. ຕີເລັ່ງເອງກໍຮູ້ສຶກດີໃຈ ແລະ ພູມໃຈທີ່ສຸດ ທີ່ປູ່ຊາສຸດເມດຕາໃຫ້ລູກຫຼານຈັດສ້າງວັດຖຸມະຫາມົງຄົນໃນຄັ້ງນີ້ ແລະ ດ້ວຍເຫດຜົນ 10 ຂໍ້ທີ່ກ່າວມານີ້ເອງ, ຕີເລັ່ງກາຣັນຕີໃຫ້ນັກສະສົມສາຍປູ່ຊາສຸດເລີຍວ່າ ຖ້າທ່ານບໍ່ມີວັດຖຸມົງຄົນລຸ້ນບັນດານຊັບ, ຖືວ່າທ່ານພາດທີ່ສຸດເລີຍກໍວ່າໄດ້. ສຸດທ້າຍກໍຂໍອວຍພອນໄຊໃຫ້ທຸກທ່ານສຸຂະພາບແຂງແຮງ, ໂຊກໝານ, ລ່ຳລວຍຍິ່ງໆຂຶ້ນເດີທຸກທ່ານ. ສາທຸ.